ບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງວ່າສູ່ຄົນອີ່ຫຼີພີ່ນ້ອງ. ມື້ນີ້ເຮົາຊິເອົາເງິນມາຜູກແຂນໃຫ້ສາວບອບບີ້ອີກແລ້ວເນາະພີ່ນ້ອງ. ມື້ຄືນນີ້ພີ່ກາຕູນແຊັດມາຫາບ່າວສຸກວ່າ ຝາກໂອນເງິນໄປໃຫ້ບອບບີ້ແດ່ ເພາະວ່າພີ່ກາຕູນຮູ້ຈັກກັບບອບບີ້ຕັ້ງແຕ່ດົນແລ້ວເນາະ ເພິ່ນມັກເບິ່ງຄລິບແຕ່ກີ້ຫັ້ນນະ. ຫຼາຍຄົນກໍຊິຮູ້ຢູ່ດອກ ພີ່ກາຕູນທີ່ລາວມາລາວຕອນນັ້ນ ແລ້ວກະພວກສາວນ້ອຍເຄີຍໄປຫຼິ້ນນຳພີ່ກາຕູນຢູ່ເນາະ ຫຼາຍເທື່ອ ພີ່ກາຕູນຄົນນັ້ນຫັ້ນແຫຼະ. ແມ່ນ ແລ້ວກະພີ່ນິກຈາກອັນນັ້ນ ສະວີເດັນ ເພິ່ນກໍຝາກມາຜູກແຂນຫຼານໜ້ອຍເນາະ 1000 ບາດ ພີ່ກາຕູນ 2000 ພີ່ນ້ອງ. ມື້ນີ້ກໍເລີຍວ່າຊິເອົາມາຜູກແຂນສາວບອບບີ້ອີກພີ່ນ້ອງເອີຍ. ໄປ ງານດອງງານເລື່ອງກັນ ໃຫ້ພໍ່ເອົາອັນນີ້ອອກລົງ ເອົາແພອອກເນາະ. ແຂນອັນນີ້ ແຂນງານ ພີ່ກາຕູນຝາກເງິນມາໃຫ້ເຈົ້າ ຝາກໄວ້ເດີເນາະ ຂອບຄຸນຂອບໃຈຫຼາຍໆເດີພີ່ກາຕູນ. ຈັກຢູ່ແລ້ວເນາະ ພີ່ກາຕູນເນາະ. ເອົາມາຜູກແຂນຫຼານນ້ອຍ. ໄປອາບນ້ຳກ່ອນນະ. ໄປອາບນ້ຳບໍ່? ເອີ ຈັກໜ້ອຍ. ອັນນອນເນາະ. ໂອ້ຍ ມາຫຼາຍແທ້ເງິນ ໂຕນີ້ພີ່ນິກ ຂອງພີ່ນິກໂຕນີ້. ອໍ ພີ່ນິກໂຕລາວຝາກມາມື້ນັ້ນແຫຼະ ໂຕ 1000. ໂຕມື້ທີ່ງອກທຳອິດຫັ້ນເດ້. ຂອບໃຈຫຼາຍໆເດີ. ໂຕນີ້ລາວໃຫ້ຜູກແຂນຫຼານນ້ອຍຈ້າ. ເອີ ຂອບໃຈຫຼາຍໆ. ຄືບໍ່ເຫັນຄົນມາຫຼິ້ນໄພ້ນີ້? ບ້ານນີ້ກໍບໍ່ມີ ເຂົາບໍ່ຄ່ອຍ ເຂົາບໍ່ມາຫຼິ້ນ ມັນບໍ່ແມ່ນອັນນີ້ເຂົາ. ຂ້ອຍຊິເຮັດໃຫ້ ອ່ະ ຖື ຜູກ ອັນນີ້ໃຫ້ສາວໂດເດີ ໂຕນີ້ ອັນນີ້ເງິນພີ່ກາຕູນພີ່ນ້ອງ. ຜູກເລີຍກໍໄດ້. ເອົາ ບໍ່ຜູກດອກ. ເອົາ ໂຕນັ້ນກໍບໍ່ຜູກກໍໄດ້ ອັນນີ້ກໍໄດ້. ຜູກໃຫ້ແມ່ມັນຕິ ຜູກໃຫ້ແຕ່ຫຼານນ້ອຍ. ໂຕນີ້ ສຸກ ຮະ? ຜູກໃຫ້ແມ່ມັນຕິ. ເອົາໃຫ້ມັນເລີຍ ເອົາໃຫ້ມັນກໍໄດ້ ຢາກໃຫ້ຜູກໃຫ້ຫຼານມັນ. ເອົາ ຜູກໃຫ້ມັນເລີຍ. ຜູກອັນດຽວນີ້ແລ້ວ. ແຂນຈ່ອຍຫຼາຍ. ເອົາມາ ມາລູກມາ. ເອົາເດີ ມາ ມາເດີ ຜູກເອົາຂວັນ ສາວມີມີ ນ້ອງມີມີ ຫຼືວ່ານ້ອງເບສເນາະ ສາວໂດເພິ່ນຊື່ເບສ ແຕ່ວ່າບ່າວສຸກຢາກເອີ້ນໂກໂກ້ເນາະ. ເອີ ເອົາ ໃຜຢາກເອີ້ນຈັ່ງໃດກໍ ເອີ້ນ ຈັ່ງໃດກໍເອີ້ນເດີພີ່ນ້ອງເດີ. ໂກໂກ້ ເອົາ ເຂົາເອີ້ນໂກໂກ້ແລ້ວ ເອົາ. ເປັນຄົນຮູ້ຜູ້ດີເດີຈ້າ. ຂອບຄຸນຫຼາຍໆເດີ ຂອບຄຸນພີ່ນິກເດີ ຂອບຄຸນພີ່ນິກ ແລ້ວກະພີ່ກາຕູນເນາະ ພີ່ກາຕູນ 2000 ພີ່ນິກ 1000. ນີ້ເພິ່ນວ່າຝາກຜູກແຂນຫຼານແດ່ເພິ່ນວ່າ ກໍພໍດີພີ່ນ້ອງ. ເອົາມາເຄື່ອງໃຫ້ຟັງ. ໄປອາບນ້ຳ. ກໍໄປອາບໄປ ສາວໂດເພິ່ນຊິໄປອາບນ້ຳ ມາ ຊິຖ່າຍໜ້າອັນນີ້ໃຫ້ເບິ່ງ. ນ້ອງມີມີ ມີມີ ໃສ່ເປີດອີກເບິ່ງບາດໜຶ່ງ. ເປີດນັ້ນນະ. ນ້ອງມີມີ ວ່າໄດ້ເງິນຜູກແຂນ ເຍິ້ມເປີເຍິ້ມເປີຢູ່. ພີ່ນ້ອງ ຂອບຄຸນຫຼາຍໆເດີຈ້າ ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ຕັ້ງແຕ່ສາວໂດເພິ່ນອອກລູກມາ ກໍມີຄົນຝາກມາຜູກແຂນຫຼາຍຄົນເດີພີ່ນ້ອງ. ທັງຜູ້ກ່ອນແລ້ວກໍຜູ້ລ່າສຸດເນາະພີ່ນ້ອງ. ເອົາ ອັດມັນ ແຄ່ນີ້ເນາະ ມື້ນີ້ບໍ່ຮ້ອນປານໃດ. ເອີ ມັນເຢັນ. ຢູ່ກຳຢູ່ຂີ້ຈັ່ງຊີ້ລະພີ່ນ້ອງ ຢູ່ຝາຍບ້ານເຮົາ ຫາກບໍ່ຄ່ອຍມີອັນນີ້ປານໃດເນາະ ຄົນມາຫຼິ້ນ. ຄົນມາບໍ່ຫຼາຍພີ່ນ້ອງ. ມັນກູຄົນບໍ່ອັນນັ້ນນະ ກູຄົນມັນບໍ່ແມ່ນຄົນຫຼິ້ນໄພ້ນະ ບໍ່ແມ່ນພາກພວກຄົນຫຼິ້ນໄພ້. ເພິ່ນ ປົກກະຕິເຂົາມາຫຼິ້ນໄພ້ ເຂົາຫຼິ້ນແບບສອດແຈ້ງແລ້ວເນາະ. ມື້ນັ້ນກໍຍັງ ບໍ່ມີໃຜໄດ້ມາຫຼິ້ນ. ແມ່ນບໍ່? ມື້ນີ້ບໍ່ມີ ເຂົາໄປເຍືອງຂຽດ ມັນຝົນຕົກ. ບໍ່ມີໃຜມາ. ປົກກະຕິຄົນຊິມາຫຼິ້ນໄພ້. ມັນກໍບໍ່ເຫັນມັນໄຫ້ເນາະ. ມັນໄດ້ກິນນົມເດ້ ໄດ້ຊື້ນົມມາໃຫ້ກິນ. ມັນໄຫ້ຢູ່ບໍ່? ແຕ່ກີ້ມັນບໍ່ມີນົມ. ຂ້ອຍບໍ່ຄ່ອຍໄດ້ ໂອ້ຍ ເອີຍ ເຮັດຈັ່ງຊັ້ນຕິ ມັນຮ້ອນ. ຂ້ອຍບໍ່ຄ່ອຍໄດ້ເຫັນມັນໄຫ້ຈັກເທື່ອ. ຮ້ອນເດ້ ຈະເອົານ້ຳບໍ່ຮ້ອນ ເອົາຮ້ອນໆແດ່ ຮ້ອນທ້ອງອ້າເດີ. ຊາໂດອາບນ້ຳພີ່ນ້ອງ. ບັນຍາກາດຍາມແລງພີ່ນ້ອງ ງານກຳຢູ່ທີ່ເຮືອນສາວບອບບີ້. ມື້ນີ້ມີວົງໄຟເນາະ ຢູ່ບ້ານເຮົາຊິຈັ່ງຊີ້ແຫຼະພີ່ນ້ອງ ຊິມີວົງໄຟມາຫຼິ້ນເພື່ອອຸ່ນກັນເນາະພີ່ນ້ອງເອີຍ. ຊາໂດເພິ່ນຄ້າງໄຟ ຜິງໄຟ. ຄົນຫຼາຍແລ້ວມື້ນີ້ ໄວລຸ້ນເຕັມ. ຍັງກໍມາເບິ່ງ ມາຈອບ ມາອຸ່ນກັນນີ້ແຫຼະພີ່ນ້ອງ ຕາມອັນວິຖີຊີວິດຂອງຊາວບ້ານບ້ານເຮົາເນາະ ເວລາມີເຮືອນກຳ ເຂົາເຈົ້າກໍມາອຸ່ນມາເບິ່ງກັນຈັ່ງຊີ້ແຫຼະ ເພື່ອແບບວ່າໃຫ້ຢູ່ໄດ້ດົນ ເຮົາກໍພາກັນຫຼິ້ນຜົ້ງຫຼິ້ນໄພ້ ພາກັນຫຼິ້ນໄພ້ຫຼິ້ນ ນ້ອງເບດຢູ່ພຸ້ນ ແມ່ຍ່ານ້ອງເບດເນາະ ແມ່ຍ່ານ້ອງເບດກໍມາ. ນອນຢູ່ລຸ່ມ ຫຼັບແລ້ວບໍ່? ສຸບໂຣ ມື້ນີ້ໜາວເນາະ ສຽງກໍຈົນປ່ຽນ. ຂ້ອຍເປັນຫວັດ ຈະເປັນຫຍັງ ປ່ຽນນັ້ນປຶບໄວ້ ຜົມວ່າ ບ້ານນີ້ມັນຮ້ອນ ບໍ່ແດດ. ນ້ອງເບດ ນ້ອງມີມີ ມາຍາມໃດກໍເຫັນແຕ່ຕອນຫຼັບພີ່ນ້ອງ. ມີຫຍັງກິນ ຕື່ນເລີຍ ມັນແດງຊື່ນະ. ເປີດເບິ່ງຜົມມັນໄດ້ຢູ່ບໍ່? ໄດ້. ເປີດເບິ່ງ ບໍ່ທັນໄດ້ເຫັນຜົມມັນ. ເອີ ຜົມຫຼາຍຢູ່ເນາະ. ຜົມຫຼາຍຢູ່. ປົກກະຕິເດັກ ບໍ່ມີໄຂ ປົກກະຕິເດັກນ້ອຍນີ້ ບໍ່ໄດ້ມີໄຂໃດ ງາມໆໃດຜົມ. ເອີ ກ້ຽງມັນດອນຢູ່ ໄຂບໍ່ມີພໍດີ. ເອົາ ອັດມັນຊະ ໃຫ້ມັນ ໃສ່ ມັນຍັງອຸ່ນມັນ ຢາກນະຫະ. ບໍ່ແມ່ນລູກ ເອົາກິນເນາະ. ເກັ່ງຄືຫຍັງນີ້ ຢ້ານຊິຕົກກະໂຫຼກມື້ນະ ຢ້ານ. ເດີ ໜາວເດີພີ່ນ້ອງເດີ. ໂອ້ຍ ຍັງບໍ່ເຫັນເພິ່ນໄຫ້ຈັກເທື່ອ. ແມ່ນຕະລະ ເອົາມາຍັງບໍ່ທັນໄດ້ຍິນສຽງໄຫ້. ໂອ້ຍ ເຈົ້າແມ່ນຫາວ ເອົາ ເຈົ້າແມ່ນຫາວ ເອົາ ຈັ່ງແມ່ນຫາວ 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 ບໍ່ໄດ້ຫວາ. ແມ່ຍ່າເພິ່ນເນາະ. ບັນຍາກາດຍາມແລງພີ່ນ້ອງ. ເດັກນ້ອຍກໍຢູ່ນີ້ ໃຜກໍຢູ່ນີ້ ພາກັນມາອຸ່ນກັນເນາະ ຫຼາຍຄົນ. ເດ້ ນີ້ແຫຼະພີ່ນ້ອງ ງານເຮືອນກຳເຮົາ ຄ່າໃຊ້ຈ່າຍເຮົາກໍຊິມີແບບຈັ່ງຊີ້ເນາະ ເປັນຢາສູບ ເປັນກາແຟ ໄວ້ຕ້ອນຮັບແບບຄົນມາອຸ່ນກັນນີ້ແຫຼະເນາະ ໄວ້ໃຫ້ເພິ່ນກິນ ໃຫ້ເພິ່ນອັນນີ້ ກໍຊິມີຫຼາຍມາເລັກມານ້ອຍຕອກຕ້ອຍ ແຕ່ວ່າຂອງຕ້ອນຮັບແຂກກໍຊິມີປະມານນີ້ພີ່ນ້ອງ ຢາສູບກັບກາເຟ ໄວ້ໃຫ້ເພິ່ນສູບ ໄວ້ໃຫ້ເພິ່ນກິນ. ງານກຳກໍຊິມີປະມານນີ້ ບາງຄົນເພິ່ນກໍນອນຢູ່ພີ້ກໍມີໄດ໋ພີ່ນ້ອງ ແບບວ່າຜູ້ເຖົ້າຜູ້ຫຍັງຫັ້ນນະ ເພິ່ນກໍຊິມີບ່ອນນອນໄວ້ໃຫ້ ເຫັນບໍ່? ອັນນີ້ຄືແບບວ່າຜູ້ໃດມາຊິນອນຫັ້ນນະ ກໍເອົາຜ້າຫົ່ມຢູ່ນີ້ນອນ ນອນຕຽງແຖວນີ້ແຫຼະ. ສອດແຈ້ງ ແຕ່ວ່າສ່ວນຫຼາຍເຂົາເຈົ້າກໍສອດແຈ້ງເນາະ ຕີໄພ້ສອດແຈ້ງ. ໄປເຊື່ອເຮົາບໍ່ຊະ. ຕີໄພ້ພາກັນເສຍແລ້ວກໍສອດແຈ້ງໂລດແຫຼະພີ່ນ້ອງ ຍັງເບິດຄືນບໍ່ມີຄົນໄດ້. ບ້ານບ່າວສຸກນີ້ຫຼິ້ນໄພ້ແບບຍາມມີງານເນາະ ເຂົາເຈົ້າຫຼິ້ນຢູ່. ປະມານນີ້ແຫຼະພີ່ນ້ອງ ງານ ບັນຍາກາດງານ. ກິນນ້ຳຮ້ອນ ກິນນ້ຳຮ້ອນແບບເກົ່າພີ່ນ້ອງ ໃສ່ກະບວຍ ກະບວຍອັນນັ້ນ ບັກພ້າວ. ຢາກນອນແຮງໆເລີຍ. ແຕ່ວ່າກໍຕ້ອງລຸກມາກິນເບາະ ເຂົາໃຫ້ກິນຕະຫຼອດ ເພາະວ່າຍາມເດິກກໍກິນບໍ່ ວ່າແມ່. ສາມຄືນນະເນາະ ສອງຫຼືສາມ ສາມ ມື້ນີ້ສາມແລ້ວພີ່ນ້ອງ ອີກໜ້ອຍໜຶ່ງ ຍັງອີກ 12 ມື້. ໄປຢູ່ຮອດອີກກ່ອນ. ຍັງອີກໜ້ອຍໜຶ່ງພີ່ນ້ອງ ຈັກສາວບັບເພິ່ນຊິຢູ່ໄດ້ຈັກມື້. ໂອ້ຍ ມັນໜັກແລ້ວ ຂ້ອຍກໍຫຼັບແລ້ວ. ກິນນ້ຳຮ້ອນ ເພື່ອໃຫ້ມັນດີໄວພີ່ນ້ອງ ຄັນຜູ້ໃດກິນນ້ຳຮ້ອນໄດ້ ມັນກະດີຕໍ່ສຸຂະພາບຮ່າງກາຍຕົວເອງເນາະພີ່ນ້ອງ ຮ່າງກາຍມັນແຂງແຮງໄວ. ບ້ານເຮົາຮັກສາຈັ່ງຊີ້ແຫຼະພີ່ນ້ອງ ກິນນ້ຳຢູ່ກຳ ນອນຊະໂດຍ. ແຕ່ວ່າຜູ້ໃດເພິ່ນມີເງິນແດ່ ເພິ່ນກະໃຊ້ຢາແບບອັນນັ້ນ ຮັກສາແບບຍຸກໃໝ່ເນາະ. ບ້ານເຮົາອັນບໍ່ມີເງິນແດ່ ເຮົາກະຮັກສາຈັ່ງຊີ້ ມັນຈັ່ງປະຢັດງົບຫຼາຍເດ້. ແຕ່ວ່າຊິທໍລະມານ ຊິເມື່ອຍແດ່ເນາະ. ກິນໄດ້ ມັນຊິກິນບໍ່? ບໍ່ ຄືເຫັນກິນອັນດຽວ. ນ້ອງມີมี่ກໍນອນແລ້ວ. ຊິວ່າປົກທຳໄມມັນຮ້ອນ ເພິ່ນວ່າ ບໍ່ໄດ້ຮ້ອນເດີເດັກນ້ອຍ ເດັກນ້ອຍມັນບໍ່ຮ້ອນພີ່ນ້ອງ. ເວລານອນກໍນອນຢູ່ລຸ່ມ. ອາບນ້ອງອາບນ້ຳກໍອາບຢູ່ພຸ້ນເນາະພີ່ນ້ອງ ບ່ອນອາບນ້ຳ ອາບນ້ຳອຸ່ນອີກໄດ໋ພີ່ນ້ອງເອີຍ. ເວລາອາບນ້ຳກໍໄດ້ ຈະອາບນ້ຳອຸ່ນ. ຕ່າງກັນແຫຼະ ນອນແຫຼະ ຢາກນອນແຮງນະ ນອນຈ້ະ ມັນຊິບໍ່ລຸກແລ້ວອີກຢ່າງ ຕົວດຽວຊື່ໆ. ຜູ້ໃດມານອນກໍນອນຢູ່ນີ້ ນອນເຝົ້າ ກໍນອນອຸ່ນກັນນີ້ແຫຼະພີ່ນ້ອງ. ແຕ່ຄາວແຕ່ກີ້ແບບເຮັດມັນນັ້ນນະເນາະພີ່ນ້ອງເນາະ ມັນແບບມັນມືດ ມັນຫຍັງ ມັນບໍ່ມີໄຟຟ້ານະ ເຂົາກໍເລີຍມາອຸ່ນກັນ ແຮງຊິເປັນຕາມ່ວນເນາະ. ແຕ່ຄາວແຕ່ກີ້ແບບມາອຸ່ນກັນ ຢ້ານນັ້ນຢ້ານນີ້ ປະມານນັ້ນນະ ແຕ່ກ່ອນນະ. ແຕ່ວ່າດຽວນີ້ກະຍັງມາອຸ່ນກັນຄືເກົ່າພີ່ນ້ອງ. ອາໄສການໃຊ້ຊີວິດແບບນີ້ເນາະ ຊາວບ້ານບ້ານເຮົາ ແບບເພິ່ງພາອາໄສກັນເນາະ ສ່ວນຫຼາຍ ທີ່ແບບທີ່ຂ້ອຍທີ່ເຈົ້າເນາະ ທີ່ເຈົ້າຂ້ອຍກໍໄປ ທີ່ເຈົ້າທີ່ຂ້ອຍເຈົ້າກໍມາ ຈັ່ງຊີ້ຫັ້ນນະ. ບ້ານເຮົາອາໄສ ເພິ່ງພາອາໄສເຊິ່ງກັນແລະກັນເນາະ ຍາມແນວນີ້ເນາະ ຫຼືວ່າຍາມມີວຽກມີງານ ແບບງານແຕ່ງງານດອງ ເຂົາເຈົ້າກໍໄປຊ່ອຍກັນນະ ຢູ່ບ້ານ ແບບໄປຊ່ອຍເຮັດກິນເຮັດຢາກນີ້ແຫຼະ. ແລ້ວກະທີ່ເພິ່ນເຮົາກໍໄປ ທີ່ເຮົາເພິ່ນກໍມາ ຈັ່ງຊີ້ນະ ອາໄສແບບຫາກັນ ບໍ່ໄດ້ຈ້າງຈັກເທື່ອດອກ ພີ່ນ້ອງບ້ານເຮົານະ.